ກະຈຸດເລີ່ມຕົ້ນຂອງນ້ອງກະເລີ່ມຈາກພໍ່ຂອງນ້ອງເອງເນາະ. ພໍ່ຂອງນ້ອງກະເປັນນັກເຕະບານຄືກັນກັບນ້ອງເນາະ. ລາວມີຄວາມຝັນຢາກຕິດທີມຊາດເນາະ ແຕ່ລາວບໍ່ສາມາດເຮັດໄດ້ເນາະ ເພາະວ່າລາວຢູ່ບ້ານນອກ. ສະບາຍດີ, ນ້ອງເອງມີຊື່ວ່າ ຈັກກະລິນ ໄຊຍະສອນ ມາຈາກສະໂມສອນອິດສະຫຼະ ທີມຊາດລຸ້ນອາຍຸບໍ່ເກີນ 17 ປີ. ລາຍການຊິງແຊມ RC AFC ເນາະ ຮອບຄັດເລືອກ ກະສຳລັບຕົວນ້ອງເອງກະຮູ້ສຶກດີໃຈຫຼາຍເນາະ ເພາະວ່າເປັນການຕິດທີມຊາດຄັ້ງແລກຂອງນ້ອງເນາະ. ສຳລັບການຝຶກຊ້ອມໃນທີມຊາດກະ ນ້ອງກະໄດ້ບົດຮຽນຫຼາຍໆຢ່າງເນາະ ຫຼືວ່າຈະເປັນການແບບອອກບານອີ່ຫຍັງບໍ່ ຫຼືວ່າພະລະກຳລັງອີ່ຫຍັງ. ຫວັງວ່າຢາກເຂົ້າຫຼິ້ນຮອບສຸດທ້າຍໃຫ້ໄດ້ເນາະ ຖ້າໄດ້ລົງກະຊິເຮັດໃຫ້ມັນເຕັມທີ່ເນາະ ຈະຊັບພອດໝູ່ຢູ່ທາງຂ້າງເນາະ ຄອຍເປັນກຳລັງໃຈໃຫ້ໝູ່. ກະຈຸດເລີ່ມຕົ້ນຂອງນ້ອງກະເລີ່ມຈາກພໍ່ຂອງນ້ອງເອງເນາະ. ພໍ່ຂອງນ້ອງກະເປັນນັກເຕະບານຄືກັນກັບນ້ອງເນາະ. ລາວມີຄວາມຝັນຢາກຕິດທີມຊາດເນາະ ແຕ່ລາວບໍ່ສາມາດເຮັດໄດ້ເນາະ ເພາະວ່າລາວຢູ່ບ້ານນອກ ແລະ ນ້ອງກະມີໂອກາດໄດ້ຂຶ້ນມາຢູ່ສະໂມສອນອິດສະຫຼະ ແລະ ສາມາດເຮັດຄວາມຝັນຂອງພໍ່ນ້ອງໄດ້ເນາະ ກະດີໃຈຫຼາຍ. ກະແລກໆນ້ອງກະບໍ່ມີສະໂມສອນຫຍັງເນາະ ເປັນນັກເຕະບ້ານນອກຫັ້ນແຫຼະ ກະເຄີຍເຕະຢູ່ທົ່ງນາອີ່ຫຍັງນີ້ແຫຼະ ເຕະຢູ່ດິນແດງ ເຕະຢູ່ຊີມັງນີ້ ແລະ ປີ 2023 ກະສະໂມສອນອິດສະຫຼະເນາະ ໄດ້ລົງໄປຄັດນັກກິລາຢູ່ທີ່ແຂວງສະຫວັນນະເຂດເນາະ ແລະ ນ້ອງກະເດີນທາງຈາກບ້ານນອກແຫຼະ ໄປຄັດຢູ່ສະຫວັນນະເຂດໃນຕົວເມືອງເນາະ ກະນ້ອງກະສາມາດຄັດໄດ້ ແລະ ໄດ້ຂຶ້ນມາຢູ່ສະໂມສອນອິດສະຫຼະເນາະ. ກະແລກໆມັນກະຍາກເນາະສຳລັບຕົວນ້ອງ ເພາະວ່າໄກພໍ່ໄກແມ່ແດ່ແຫຼະ ເຮົາກະບໍ່ມີຄວາມຮູ້ທາງດ້ານເຕະບານຫຼາຍປານໃດນະ ເພາະວ່າຢູ່ບ້ານນອກມັນບໍ່ມີແບບໂຄດຄືຢູ່ໃນເມືອງອີ່ຫຍັງນີ້ເນາະ ມັນຍາກເນາະສຳລັບຕົວນ້ອງ. ແຕ່ນ້ອງກະພະຍາຍາມເນາະ ພະຍາຍາມຮຽນຮູ້ຈາກລຸ້ນອ້າຍຢູ່ສະໂມສອນຫຼາຍໆຄົນເນາະ ພວກເຂົາແບບເປັນແບບຢ່າງທີ່ດີໃຫ້ນ້ອງຫຼາຍເນາະຢູ່ສະໂມສອນ. ໄອດອລຂອງນ້ອງເອງໃນປະເທດລາວກະແມ່ນພູນິນ ໄຊຍະສອນເນາະ, ຕ່າງປະເທດກະ ຢານ ຊອມເມີ. ສຳລັບຕົວນ້ອງ ການເປັນນັກເຕະທີ່ດີກໍຄືມີລະບຽບວິໄນໃນຕົວເອງເນາະ, ມີຄວາມມຸ່ງໝັ້ນ, ຄວາມພະຍາຍາມສູງ, ຈິດໃຈເຂັ້ມແຂງ, ບໍ່ທໍ້ຖອຍ, ບໍ່ຍອມແພ້ເນາະ, ຕ້ອງມີສະຕິກັບເກມຕະຫຼອດເນາະ, ຕ້ອງມີສະມາທິ ແລະ ມີຈິດໃຈທີ່ເຂັ້ມແຂງ, ບໍ່ຢ້ານກັບການຜິດພາດເນາະ, ຜິດພາດເຮົາກໍແຄ່ເລີ່ມຕົ້ນໃໝ່ເນາະ. ກໍຢາກໃຫ້ພໍ່ແມ່ພີ່ນ້ອງຊາວລາວທັງປະເທດເນາະ ເຂົ້າມາຊົມມາເຊຍເຮົາຫຼາຍໆທາງອອນລາຍເນາະ ຫຼືວ່າໃຜສະດວກກໍມາເບິ່ງຢູ່ທີ່ຄີກິດສະຖານໄດ້ເນາະ. ກໍໃຫ້ທຸກຄົນສົ່ງກຳລັງໃຈໃຫ້ພວກເຮົາຫຼາຍໆເນາະ. ຂໍຂອບໃຈ.